ຍຶດຈອງເອົາແລ້ວກໍບໍ່ເປັນຂອງເຮົາ. ມີຜູ້ໃດປັ້ນຂີ້ດິນແດ່ຢູ່? ບໍ່ພໍ່ອອກແມ່ອອກ ມັນດິນນາເຈົ້າຊຸມປັ້ນເອົາເອງບໍ່? ດິນປຸກເຮືອນຊຸມເຈົ້າປັ້ນຂຶ້ນບໍ່? ນັ້ນ ບໍ່ແລ້ວຈັ່ງແມ່ນເພິ່ນຫວງ. ຢາກເຮັດທາງເຂົ້າບ້ານ ຍ້າຍອອກແດ່ ຫຼັກຮົ້ວຄືບໜຶ່ງກໍທັງຍາກ. ຫວງຂີ້ດິນເພິ່ນ ປານເພິ່ນແບກມາແຕ່ຊິໃດພຸ້ນ ເພິ່ນປັ້ນເອງ. ເພິ່ນຊິແພງໄວ້ພິສັງ ສຸດທ້າຍກໍຂີ້ດິນຖົມໜ້າຄືເກົ່າ. ເອົາໄວ້ຝັງບໍ່? ເອົາຝັງເຈົ້າຂອງ. ອັນນັ້ນແຫຼະ. ຫຍັບອອກແດ່ ເຫັນບໍ່? ເຫັນບໍ່? ທາງມາ ລົງມານີ້ ທາງລົງມາເຊນະ ຫຼັກຮົ້ວມັນຊິກິນຫົນທາງມັນເບິດເຄິ່ງໜຶ່ງ. ຈັກແມ່ນຫຍັບອອກ ຫຼື ຫຍັບເຂົ້າໃສ່ທາງ. ຫຍັບອອກແດ່ເດີ ບາດນີ້ເດີ ມັນກວ້າງ ມັນຈະຫວິດລົດ. ນັ້ນແຫຼະ ອັນນັ້ນແຫຼະ ດີແລ້ວນະ ນາກູ ປ່າສະຫງວນກໍຫຍັບເຂົ້າ ປ່າຊ້າກໍຂຸດເຂົ້າ ນາເພິ່ນຢູ່ໃກ້ຫຼາຍບ່ອນ. ຈາກປ່າຊ້າ ບາລວມຂອງບ້ານກໍໄປນາກູ ນາຂ້ອຍ ເພິ່ນວ່າ ປານເພິ່ນແບກໄຮ່ນາມາພ້ອມເນາະ. ທີ່ຈິງມັນບໍ່ໄດ້ມີ. ອັນນີ້ຄືກັນແຫຼະ ການທີ່ພະອາຈານຈັນທາ ຫຼືວ່າຍາຕາຈັນທາ ເພິ່ນມີແນວຄິດລິເລີ່ມທີ່ຈະມາອະນຸລັກຮັກສາປ່າແຫ່ງນີ້ໄວ້ ກໍເປັນຄວາມຄິດທີ່ດີ. ແລະ ບ້ານເຮົາກໍໄດ້ໃຫ້ເປັນທໍລະນີສົງ ເພາະວ່າຄູ່ມື້ນີ້ມັນບໍ່ຍັງແຫຼະ ທີ່ຈະຮັກສາປ່າໄດ້ຢູ່ໃກ້ບ້ານ ມີສອງຢ່າງ. ໜຶ່ງ ຍາຄູ ເອົາເປັນວັດເປັນຂອງສົງ. ສອງມາ ຜີ ມີແຕ່ຜີກັບພະແຫຼະຮັກສາຄູ່ມື້. ດອນຫໍກໍຍັງແດ່ ແຕ່ດອນຫໍກໍບໍ່ແນ່ ແລ້ວເອົາໝູນ້ອຍໃຫ້ກໍໄຫ້ຄືກັນເດ້ ກໍໄດ້ຫັ້ນນະ. ນີ້ອາດຊິເຫັນໄດ້. ຈັ່ງຊັ້ນວັດທີ່ເປັນວັດປ່າ ທີ່ເພິ່ນຮັກສາເປັນວັດປ່ານີ້ ຊິຍັງຢູ່ກັບດອນຫໍເທົ່ານັ້ນແຫຼະນະ. ໄກຫັ້ນ ໂອ້ຍ ເບິດ ບໍ່ຍັງແຫຼະ. ຍຸກໜຶ່ງກໍສວນອ້ອຍ ສວນຢາງ ດຽວນີ້ສວນມັນ ຢູ່ເທິງພູເທິງຜາກໍບໍ່ຍັງ ຟັນຮ່ຳມັນລົງເບິດ ເຮັດສວນຢາງ ເຮັດສວນມັນ. ອັນນີ້ ໂອ້ ເຫັນແລ້ວກໍໜ້າສັງເວດ ເສຍດາຍຕົ້ນໄມ້ທຳມະຊາດ ພູຜາປ່າດົງບ້ານເຮົາ ນັບມື້ຊິເບິດໄປແລ້ວ ດິນດອນຕອນຫຍ້າ ບ່ອນຊອກຢູ່ຫາກິນຕາມທຳມະຊາດ ຊິຫາບ່ອນຫາເຫັດຫາໜໍ່ໄມ້ກໍບໍ່ມີແລ້ວ ຊິມີແຕ່ຫາມັນນະບາດນີ້ ນັ້ນ ສວນອ້ອຍນີ້ແຮງຄັກ ແຕ່ຫຍ້າຍັງຊິບໍ່ມີ ໜໍ່ໄມ້ໜໍ່ຫຍັງບໍ່ມີແລ້ວ ເຫັດລະໂງກເກີດກາງສວນອ້ອຍບໍ່ມີແລ້ວ ປ່າໄມ້ກໍບໍ່ຍັງ ໄມ້ນ້ອຍໄມ້ໃຫຍ່ໝົດ ນີ້ ເຮົາຊິເຫັນໄດ້ ນີ້ ຈັ່ງຊັ້ນຊິຍັງແຕ່ໃນປ່າ ໃນເປັນວັດຄືດັ່ງກ່າວ ຫຼືເປັນທໍລະນີສົງ ຫຼືເປັນປ່າຊ້າ ດອນມະເຫສັກ ນີ້ແຫຼະ ຊິພໍໄດ້ເບິ່ງໄດ໋. ສັດສາວາສິ່ງກໍໄດ້ມາອາໄສອອກແມ່ແຜ່ລູກ ຫຼົບໄພຢູ່ໃນນີ້ແຫຼະ. ອາດຕະມາໄປດົງບ້ານທາດ ດົງນາຕາດ ນະຄອນໄກສອນ ດົງໜອງຫຼົມ ກົກໄມ້ກໍຍັງຢູ່ ແຕ່ກົກຂະຍຸງບໍ່ຍັງແລ້ວ ຮາກກໍບໍ່ຍັງ. ກົກແຄນນະຍັງຢູ່ ກົກບາກ ແນວໄມ້ໃຫຍ່ນີ້ນະ ກົກຍາງ ແຕ່ວ່າເຂົ້າໄປມິດ ຫານົກຊິຮ້ອງໃຫ້ຟັງຈົນບໍ່ຢາກໄດ້ຍິນ ຫາກະຮອກກະແຕມາເຕັ້ນໃຫ້ເບິ່ງກໍບໍ່ມີ ເພາະເອົາໄປກິນເບິດແລ້ວ. ບາດນີ້ຫວ່າງປີແລ້ວນີ້ ອາດຕະມາໄປເດີນທຸດົງພູສັງແຮ ໄປກັບຊຸມຍາລື່ນ ຍາອຸ່ນ ຍາ ໄປນຳກັນ ທັງເນນພ້ອມ 11 ອົງບໍ ໄປນຳກັນ. ເດີນຜ່ານພູສັກແຮ່ນີ້ເດ້ ບຸປ່າຜ່າດົງເຂົ້າພູນີ້ເດ້ ຫໍ່ເອົາໝີ່ເອົາຈົກ ເປັນຫໍ່ເປັນຊອງຖືໄປ ບໍ່ໄດ້ເຂົ້າບ້ານຄົນໃດ ໄປພູໄປຜາອີ່ຫຼີ ລວກໝີ່ລວກຈົກກິນ ນ້ຳກໍກິນນຳຮ່ອງ ນຳມັນຄ້າງນຳນັ້ນແຫຼະ ເພາະວ່າພູສັກແຮ່ບໍ່ຄ່ອຍມີນ້ຳອອກບໍ່ ນ້ຳຄ້າງນຳພູນຳຫີນນຳຫຍັງ ນຳຫ້ວຍໄປ. ອັນນັ້ນຄືກັນນັ້ນແຫຼະ ໂອ້ຍ ເປັນຕາມັນຊິມີຊ້າງມີເສືອ ເປັນຕາມັນຊິມີອັນນ່າ ນົກໜູປູປີກລິງຄ່າງໃຫ້ເຮົາເຫັນ ບໍ່ມີ. ໂອ້ຍ ມັນເບິດຄັກແທ້ໆ ໄດ້ພໍ່ອອກແມ່ອອກ ບໍ່ເບິດໄດ້ໃດ ຂະໜາດຢູ່ເທິງພູນະ ໄປນອນຢູ່ເທິງພູ ກາງຄືນແມ່ອອກ ໄດ້ປ່າ ປືນແກັບ ໄປນອນຍິງຢູ່ພູໄດ໋ ນັ້ນ. ໂອ້ຍ ວ່າເສຍດາຍ ນຶກວ່າຊິເຫັນກະຮອກກະແຕເຕັ້ນໃຫ້ເບິ່ງ ລິງຄ່າງແລະ ນຳຕົ້ນໄມ້ ບໍ່ມີ ນົກຮ້ອງກະເກືອບຊິບໍ່ໄດ້ຍິນ. ບຸປ່າຜາ ລົງເຫວ ລົງລຸ່ມໃນໂກນໆ ມັນ ປ່າຍັງຢູ່ ປ່າຍັງຫຼາຍຢູ່ ດົງໜາປ່າຕຶບ ເປັນຕາຢ້ານພຸ້ນແຫຼະ. ບຸກໄປນະ ລົງໄປໃນກົ້ນໂຫງ ກົ້ນເຫວ ກົ້ນຫ້ວຍອີ່ຫຼີເດ້ ປີນລົງໄປປີນຂຶ້ນ ປ່າໄມ້ຫຼາຍ ແຕ່ວ່າບໍ່ມີສັດ. ໂອ້ຍ ເສຍດາຍນະ. ບັດອາດຕະມາໄປອິນເດຍ ຫຼືບ້ານເມືອງໄທນີ້ຄືກັນ ຢູ່ນຳສວນກາງເມືອງ ສວນໝາກມ່ວງ ນຳບ້ານນຳເຮືອນ ນຳໜ້າບ້ານຫຼັງເຮືອນເຂົາເຈົ້າ ມີແຕ່ນົກຮ້ອງສະໜັ່ນຢູ່ ກະຮອກກະແຕແລ່ນຫຍາບໆຢູ່ ນຳໜ້າບ້ານໜ້າເຮືອນ ເຂົາເຈົ້າບໍ່ຂ້າມັນ ມັນເປັນຕາອອນຊອນທີລະນິດນະ. ອັນນີ້ເຮົາຄັນບໍ່ອະນຸລັກແລ້ວ ບໍ່ມີໃຫ້ລູກເຫັນແລ້ວ ຫຼານເຫັນແລ້ວ ໄດ້ແຕ່ຊື່ມັນ ບ້ານໜອງນົກຂຽນ. ຈັກຢູ່ໃສນົກຂຽນ ບໍ່ເຫັນຮອດໂຕນົກຂຽນ ຈັກເປັນໂຕແນວໃດ. ແບບນັ້ນເດ້. ໂອ້ຍ ນະ ເບິດແລ້ວ ບໍ່ມີແລ້ວ ໃຫ້ລູກໃຫ້ຫຼານໄດ້ເບິ່ງ. ບ້ານນາຟານ ຟານບໍ່ມີພໍໂຕ ນີ້ຍົກຕົວຢ່າງຈັ່ງຊີ້ລະ ມັນລະຫຼຸດແລ້ວ. ເອົາ ອັນນີ້ເວົ້າໃຫ້ຟັງວ່າມັນມີປະໂຫຍດຫຼາຍໃນການອະນຸລັກທຳມະຊາດ ໜ່ວງຟ້າ ດຶງຝົນ ເຮັດໃຫ້ຝົນຕົກຖືກຕ້ອງຕາມລະດູການ ກັນແລ້ງກັນຖ້ວມໄດ້ ປ່າໄມ້ເປັນຢູ່ຂອງເຫຼົ່າເທບເຫຼົ່າເທວະດາ. ເທວະດາ ພວກລຸກຂະເທວະດາ ເຂົາຢູ່ໃນຕົ້ນໄມ້ເດີ ຕົ້ນໄມ້ໃຫຍ່ມີເທວະດາຢູ່ເດ້. ເຫັນບໍ່ ລາງເທື່ອໄປເຮັດໄປຕ້ອງໄປຊູນໄປບັກໄປຫຍັງ ເຂົາອົດບໍ່ໄດ້ ເຂົາດີດໜ້າຜາກຕາຍມັບ. ເຂົາຫວງຂອງທີ່ຢູ່ເຂົາ ປາສາດເຂົາຢູ່ເທິງຕົ້ນໄມ້ໃຫຍ່ນີ້ແມ່ອອກ ແຕ່ເຮົາຫາກບໍ່ເຫັນເຂົາ ເປັນວິມານເຂົາໄດ໋ຫັ້ນ ເປັນລຸກຂະເທວະດາໄດ໋ ມີອີ່ຫຼີໄດ໋ເດີ ມີເດີ ພວກນີ້ ອາດເປັນທີ່ຢູ່ຂອງເຫຼົ່າເທບເຫຼົ່າເທວະດາ ເປັນບ່ອນບຳເພັນສະມະນະທຳຂອງຜູ້ມັກສະຫງົບ. ການພະກຳມະຖານທັງຫຼາຍ ລືສີ ສີໄພ ແມ່ນແຕ່ພະສຳມາສຳພຸດທະເຈົ້າຂອງເຮົາ ກໍຊົງບຳເພັນສະແຫວງຫາຄວາມສະຫງົບຢູ່ໃນປ່າ ສະແດງຫາໂມກຂະທຳຢູ່ໃນປ່າເດ້. ບໍ່ມີຜູ້ ເພິ່ນບໍ່ໄປໄດ້ ໄປຫານັ່ງສະມາທິກາງປາສາດວິມານ ມີແຕ່ອອກຈາກຊຸມຊົນ ອອກຈາກຄວາມວຸ່ນວາຍ ໄປຢູ່ທີ່ສະຫງົບຄືປ່າ. ປ່ານີ້ເປັນ ບ່ອນວິເວກເປັນບ່ອນສະຫງົບ. ສັງເກດເບິ່ງໂລດເດີນີ້ ເວລາເຮົາມາຕາມທາງນີ້ ແມ່ອອກພໍ່ອອກ ເຮົາເຫັນໃບໄມ້ສີຂຽວອ່ອນ ມັນປົ່ງໄໝ້ນີ້ເນາະ ເຢັນຕາ ອ່ອນຊອນ ວ່າງ່າຍຊະ. ໂອ້ ມັນບໍ່ເປັນພິດເປັນໄພອີ່ຫຼີເດ້ ທຳມະຊາດນີ້ ເຮົາເຫັນແລ້ວ ໂອ້ຍ ຄັກ ຈິດໃຈເປັນຊຸ່ມຊື່ນນະ ເບີກບານ ເວລາເຫັນໃບໄມ້ຂຽວອ່ອນ ຍາມມັນປົ່ງໄໝ້ ຢາກອອກສີສົ້ມໆນຳ ມັນເຮັດໃຫ້ໃຈສະຫງົບ. ແລ້ວກໍມີໃນກະສິນຂໍ້ໜຶ່ງ ພະພຸດທະເຈົ້າກໍສອນໄວ້ຄືກັນ ໃນກຳມະຖານ 40 ນະ ນີລະກະສິນ ເພັ່ງສີຂຽວເປັນອາລົມ. ນີລະກະສິນັງ ນີລະກະສິນັງ ສີຂຽວ ສີຂຽວ ສີຂຽວ. ຊິເອົາຫຍັງມາເພັ່ງລະສີຂຽວນະ? ງ່າຍທີ່ສຸດໃນປ່າກໍຄືໃບໄມ້ ໃບໄມ້ສ່ວນໃຫຍ່ເປັນສີຂຽວ. ນັ້ນ ກໍໄດ້ເປັນສະມາທິໄດ້ເດ້ນະ. ນັ້ນ ແຕ່ພໍເຮົາມາເບິ່ງແລ້ວ ເຮົາໄປຢູ່ນຳປ່າໃນຮົ່ມໄມ້ກໍເຢັນ ກັນແສງແດດ ຄວາມຮ້ອນຂອງແສງແດດໄດ້ດີທີ່ສຸດນະ. ຢູ່ໃນຮົ່ມໄມ້ ໃບລົມພັດມາເຢັນນະ ຈິດໃຈກໍຊຸ່ມຊື່ນເບີກບານສະຫງົບ. ໂອ້ ແມ່ນແທ້ໆ ໄດ໋. ຈັ່ງຊັ້ນປ່າໄມ້ນີ້ ເຮົາມີແຕ່ໃຊ້ ເຮົາມີແຕ່ທຳລາຍ ແຕ່ບໍ່ປູກຄືນ. ຈຳເປັນບໍ່? ຈຳເປັນທີ່ສຸດເລີຍເດີ ພໍ່ອອກແມ່ອອກເດີ. ຕັ້ງແຕ່ເກີດ ເຮົາໄດ້ອາໄສຕົ້ນໄມ້ ຕັ້ງແຕ່ເກີດຈົນຕາຍ ແມ່ນບໍ່? ເອົາໄປເຮັດຟືນ ເຮັດຮົ້ວ ເຮັດຟືນ ເຮັດເຮືອນ ເຮັດຊານ ຂອງນ້ອຍຂອງໃຫຍ່ ດ້າມກຽວ ດ້າມພ້າ ຄ້ອນຕີ ດ້າມນັ້ນດ້າມນີ້ ເບິດຊຸອັນຊຸແນວ ເຄື່ອງໃຊ້ໄມ້ສອຍ ເຮັດຕູບ ເຮັດຜາມ ເຮັດລໍ້ ເຮັດກວຽນ ສາລະພັດ ເຄື່ອງໃຊ້ໃນຄົວເຮືອນ ໃນບ້ານໃນເຮືອນເຮົາ ແມ່ນມີສ່ວນຂອງໄມ້ປະກອບຢູ່ຫຼາຍທີ່ສຸດ. ສຸດທ້າຍເອົາໄປເຮັດຫຍັງ? ເຮັດຫີບ ເຮັດໂລງ ແລະ ເຮັດຟືນຈູດຫົວເຮົາຫັ້ນອີກພ້ອມນະ ກໍໄດ້ຍ້ອນໄມ້. ຜີປ່າຊ້າກໍຢູ່ປ່າໄມ້ ບໍ່ແມ່ນປ່າຊ້າກາງບ້ານເດ້ ຫັ້ນ ນັ້ນເຫັນບໍ່? ສຸດທ້າຍເອົາຟືນຈູດນັ້ນກໍແມ່ນໄມ້ ເຮັດໂລງໃສ່ຫາມໄປນັ້ນກໍແມ່ນໄມ້ ຊິວ່າບໍ່ຈຳເປັນແນວໃດ? ຈັ່ງຊັ້ນເຮົາປູກໄວ້ແດ່ ຮັກສາໄວ້ແດ່ເນາະ ຊິມີໄມ້ໃຫ້ລູກຫຼານເມືອໃຊ້ເມືອໜ້າ. ຈັ່ງຊັ້ນແຫຼະ ຕາຍຊິເປັນທະເລຊາຍພຸ້ນແຫຼະ ບ້ານເຮົາເມືອງເຮົາ. ບາງບ້ານບາງປະເທດ ເຂົາເຈົ້າບໍ່ມີປ່າໄມ້ບໍ່ຫຼາຍ ທະເລຊາຍເກີດຂຶ້ນຫຼາຍຄືປະເທດຈີນ. ດຽວນີ້ເຂົາໄປປູກໄມ້ຄືນແມ່ອອກ ປູກທະເລຊາຍ ເອົານ້ຳເປັ່ງເຂົ້າທະເລຊາຍ ປູກໄມ້ຄືນ ນັ້ນ ເປັນໃດ໋ ເປັນ ໃສ່ຝຸ່ນໃສ່ຫຍັງໄປນຳ ລົງໄປນຳແຫຼະ ແລ້ວກໍເອົານ້ຳເປັ່ງເຂົ້າໄປ ນີ້ໄດ້ເນື້ອທີ່ປ່າໄມ້ຄືນຫຼາຍລ້ານເຮັກຕາ. ພວກເຮົານີ້ທຳລາຍຈົນຊິເບິດແລ້ວນະ. ພວກເຮົາກໍປູກຄືກັນ ປູກໄມ້ມັນ ນັ້ນແຫຼະ ປູກໄມ້ອ້ອຍ ໄມ້ມັນ ນັ້ນນະ. ແຕ່ຢາງກໍໄຄແດ່ຢູ່ ມັນກັບອ້ອຍນີ້ ໂອ້ຍ ແລ້ວນະ ນີ້ເບິດແທ້ໆ. ເອົາ ບາດນີ້ມາເຂົ້າສູ່ເນື້ອໃນເດີ ຊິເວົ້າທຳມະສູ່ຟັງມື້ນີ້ ເລື່ອງບຸກຄະລະສູດ ວ່າດ້ວຍບຸກຄົນສີ່ປະເພດ. ເລື່ອງເກີດຂຶ້ນທີ່ເມືອງສາວັດຖີ ສະໄໝນັ້ນພະພຸດທະເຈົ້າຂອງເຮົາສະເດັດປະທັບຢູ່ວັດເຊຕະວັນ ເຊິ່ງເປັນອາຮາມຂອງອະນາຖະບິນທິກະເສດຖີ. ຄັ້ງນັ້ນພະເຈົ້າປະເສນທິໂກສົນໄດ້ສະເດັດເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບ ຖ ຖວາຍອະພິວາດແລ້ວ ປະທັບນັ່ງ ນະ ທີ່ສົມຄວນ. ພະຜູ້ມີພະພາກ ໝາຍເຖິງພະພຸດທະເຈົ້າ ໄດ້ຕັດກ່າວກັບພະເຈົ້າປະເສນທີ່ໂກສົນ ຜູ້ປະທັບນັ່ງ ນະ ທີ່ສົມຄວນດັ່ງນີ້ວ່າ: ມະຫາບໍພິດ, ບຸກຄົນສີ່ຈຳພວກນີ້ມີປາກົດຢູ່ໃນໂລກ. ບຸກຄົນສີ່ຈຳພວກອັນໃດແດ່? ຄື ໜຶ່ງ ບຸກຄົນຜູ້ມືດມາ ແລະ ມືດໄປ. ຈື່ຊ່ອຍກັນເດີ. ໜຶ່ງ ບຸກຄົນຜູ້ມືດມາແລ້ວມືດໄປ. ສອງ ບຸກຄົນຜູ້ມືດມາແຕ່ສະຫວ່າງໄປ ຫຼືວ່າແຈ້ງໄປ. ສາມ ບຸກຄົນຜູ້ສະຫວ່າງມາແຕ່ມືດໄປ. ສີ່ ບຸກຄົນຜູ້ສະຫວ່າງມາ ແລະ ສະຫວ່າງໄປ ຫຼືວ່າແຈ້ງມາແລ້ວກໍແຈ້ງໄປ. ເອົາ ເພິ່ນອະທິບາຍໄດ້ບັດນີ້. ບຸກຄົນຜູ້ມືດມາ ແລະ ມືດໄປເປັນແນວໃດ? ຄືບຸກຄົນບາງຄົນໃນໂລກນີ້ເກີດໃນຕະກູນຕ່ຳ ຄືຕະກູນຈັນທານ, ຕະກູນສ້າງສານ, ຕະກູນນາຍພານ, ພວກລ່າເນື້ອເບືອປາ ຂ້າສັດມາເປັນອາຫານມາຂາຍນີ້, ຕະກູນຊ່າງລົດ ຄືຊິແມ່ນເຮັດລົດເຮັດລໍ້ ທຳນອງນັ້ນແຫຼະ ຫຼືຕະກູນຄົນຖິ້ມຂີ້ເຫຍື້ອ, ເປັນຕະກູນຄົນຂໍທານ, ຄົນທຸກຍາກ, ມີເຂົ້ານ້ຳ ແລະ ສິ່ງຂອງເຄື່ອງໃຊ້ໜ້ອຍ, ເປັນໄປຢ່າງຝືດເຄືອງ, ເປັນແຫຼ່ງທີ່ຫາຂອງກິນ ແລະ ເຄື່ອງນຸ່ງຫົ່ມໄດ້ຍາກ ແລະ ເຂົາມີຜິວພັນເສົ້າໝອງ, ບໍ່ໜ້າເບິ່ງ, ຕ່ຳເຕ້ຍ, ມີຄວາມເຈັບປ່ວຍຫຼາຍ, ຕາບອດ, ເປັນງ່ອຍ, ເປັນຄົນກະຈອກ ຫຼືເປັນໂລກອຳມະພາດ, ມັກບໍ່ໄດ້ເຂົ້າ, ນ້ຳ, ຜ້າ, ຍານ, ດອກໄມ້, ຂອງຫອມ, ເຄື່ອງລູບໄລ້, ເສື່ອສາດອາສະນະ, ທີ່ພັກ ແລະ ເຄື່ອງທຳແສງສະຫວ່າງ. ຟືນໄຟກໍຫາໄດ້ຍາກ. ເຂົາຍັງປະພຶດກາຍທຸຈະລິດ, ວະຈີທຸຈະລິດ, ມະໂນທຸຈະລິດ. ປະພຶດກາຍທຸຈະລິດ ຄືປະພຶດຊົ່ວທາງກາຍ. ມີຫຍັງແດ່? ໜຶ່ງ ຂ້າສັດ, ສອງ ລັກຊັບ, ສາມ ປະພຶດຜິດໃນກາມ. ມັກຂ້າສັດເປັນປະຈຳ, ມັກລັກເອົາຂອງຜູ້ອື່ນ, ລັກໂລບສໍ້ໂກງເອົາຂອງຄົນອື່ນມາເປັນຂອງຕົນ, ມັກລ່ວງເກີນປະເວນີຜົວເມຍຄົນອື່ນ, ຄົນຮັກຂອງຄົນອື່ນ. ນີ້ ອັນນີ້ເອີ້ນວ່າກາຍທຸຈະລິດ, ປະພຶດຊົ່ວທາງກາຍ ທີ່ເຮົາມາເອີ້ນວ່າກາຍະກຳສາມນີ້ແຫຼະ. ຕໍ່ມາ ປະພຶດວະຈີທຸຈະລິດ ຄືປະພຶດຊົ່ວທາງວາຈາ. ປະພຶດຊົ່ວທາງວາຈາມີຫຍັງແດ່? ໜຶ່ງ ເວົ້າຕົວະ, ບໍ່ເວົ້າຄວາມຈິງ. ສອງ ເວົ້າຄຳສຽດສີສັບສໍ່ ຍຸຍົງໃຫ້ເຂົາແຕກສາມັກຄີ, ໃຫ້ເຂົາຜິດຂ້ອງຕ້ອງຖຽງກັນ, ເໝືອນເປັນນົກສອງຫົວ, ເອົາຄຳຂ້າງນີ້ໄປເວົ້າສູ່ຄຳຂ້າງນັ້ນ, ເອົາຄຳຜູ້ນັ້ນມາເວົ້າສູ່ຜູ້ນີ້, ເອົາແນວບໍ່ດີໄດ້ມາເວົ້ານະ, ສຸດທ້າຍກໍເຂົ້າໃຈຜິດກັນ. ນີ້ ອັນນີ້ກໍເອີ້ນວ່າສຽດສີສັບສໍ່. ສາມ ເວົ້າຄຳຫຍາບ. ເວົ້າແນວໃດຄຳຫຍາບ? ຄຳປ້ອຍ, ຄຳດ່າ, ຄຳສາບແຊ່ງແບ່ງເວນ, ຄຳແຂງກະດ້າງ, ເອີ້ນຜີມາລົງ, ເອີ້ນຫ່າມາກິນ, ອັນນັ້ນແຫຼະຄຳແຂງກະດ້າງ, ຄຳຫຍາບເນາະ ແມ່ອອກເນາະ, ແມ່ອອກແຫຼະດ່າເກັ່ງສຸດ, ເວົ້າຂວັນເກັ່ງກໍເກັ່ງມັນ, ບໍ່ມີເລື່ອງຫຍັງກັນ ມາວັດນັ່ງລົມກັນ ເຊົາຟັງເທດຟັງທຳ ນັ່ງລົມເວົ້າຂວັນຜູ້ນັ້ນເວົ້າຂວັນຜູ້ນີ້, ມາເວົ້າຂວັນຍາຄູ. ອາດຕະມາລະເຫັນຜູ້ນ້ອຍຟັງດອກວ່າ ພວກນີ້ບໍ່ມີວຽກ ມານັ່ງເລົ່າຂວັນເຂົາຕົວະ. ເອົາໄປມາເລົ່າຂວັນຍາຄູ. ອັນ ຮະ? ເອົາ ຊິຖາມແມ່ອອກ ມັກບໍ່ເວົ້າຂວັນຄົນ? ເວົ້າຂວັນກັນມັກບໍ່? ບໍ່ມັກຜູ້ອື່ນເວົ້າຂວັນ ຫາກມັກເວົ້າຂວັນຜູ້ອື່ນ ແມ່ນບໍ່? ເອີຍ ຄືເວົ້າ ມັນເຜີກໍເວົ້າຢູ່ຫັ້ນລະ. ຈັກໜ້ອຍທ່ານຊິເລົ່າໃຫ້ຟັງເລື່ອງນີ້. ມັກແທ້ໆ ມັກໃດ໋. ຄຳວ່າບໍ່ມັກນີ້ ບາງເທື່ອບໍ່ຮູ້ວ່າເຂົາເວົ້າຫຍັງໃຫ້ຕົວເອງ ຍັງຖາມຫານະ ມັນເວົ້າຫຍັງໃຫ້ກູບໍ? ມັນເວົ້າຫຍັງໃຫ້ເອງບໍ? ເພິ່ນວ່າ. ອັນນັ້ນແຫຼະມັກ. ຄັນບໍ່ມັກຊິຖາມຫາໄປສັງ? ເວົ້າຫຍັງກໍຢ່າຫົວມັນ ກູບໍ່ສົນ. ໃຄຢູ່ ກູບໍ່ໄດ້ວົນ. ອັນນີ້ພັດ ມັນເວົ້າຫຍັງໃຫ້ກູບໍ? ມັກແລ້ວ ບໍ່ຮູ້ຫຍັງຖາມຫາ ມັກ. ເພາະມັນມີຄູ່ມັນຢູ່ໃນໂລກະທຳເດີ ມັນມີຄູ່ມັນຢູ່. ຟັງແລ້ວດຽວຊິອັນ ພະພຸດທະເຈົ້າວ່າໂລກະທຳ ທຳປະຈຳໂລກ ທຳມະດາຂອງໂລກມີຢູ່ຢ່າງນີ້ ໜີບໍ່ພົ້ນ. ໜຶ່ງ ໄດ້ມາ ເອີ້ນວ່າໄດ້ລາບ. ສອງ ເສຍໄປ ນີ້ຄູ່ໜຶ່ງ. ເອົາດີຂຶ້ນກ່ອນເດ້. ໜຶ່ງ ໄດ້ ສອງ ເສຍ ສາມ ໄດ້ຍົດ ນີ້ໄດ້ຄວາມເປັນໃຫຍ່ ຖືກແຕ່ງຕັ້ງເປັນນັ້ນເປັນນີ້ ເລື່ອນຂັ້ນ ເລື່ອນຕຳແໜ່ງ ມີອຳນາດ. ສອງ ເສື່ອມຍົດ ນີ້ ຖືກປົດຕຳແໜ່ງ ຫຼື ເບິດອາຍຸການຕ່າງໆນັ້ນ ອັນນີ້ ລົດຂັ້ນລົດຕຳແໜ່ງລົງ ອັນນີ້ເອີ້ນວ່າ ຫຼືວ່າບໍ່ມີອຳນາດ. ອັນນີ້ເສື່ອມຍົດ. ນີ້ຟັງຄູ່ທີສີ່ນີ້ ນິນທາ ຂຶ້ນກ່ອນບາດນີ້. ອັນບໍ່ດີເດ້ຂຶ້ນກ່ອນໂຕນີ້ນະ. ຫ້າ ນິນທາ ຫົກ ສັນລະເສີນ ຍ້ອງຍໍ ພັດເອົາໂຕບໍ່ດີຂຶ້ນກ່ອນ. ເຂົາເຈົ້າກໍເລີຍວິພາກວິຈານກັນວ່າ ນິນທານີ້ຄົນມັກບໍ່? ເປັນຫຍັງພະພຸດທະເຈົ້າຈຶ່ງເອົານິນທາຂຶ້ນກ່ອນ? ສະແດງວ່າມັກ. ໜຶ່ງ ມັກເວົ້າຂວັນຜູ້ອື່ນ. ສອງ ຂະໜາດບໍ່ຮູ້ວ່າເຂົາເວົ້າກໍຍັງຖາມຫາ ຊິບໍ່ມັກຈັ່ງໃດ ແມ່ນບໍ່? ຟັງເບິ່ງໂລດ ເພິ່ນລົມກັນນະ ໄປຫົວຈຸ້ມກັນນະເດີ ໄປຈອບໆຟັງເບິ່ງເດີ ໂດຍສະເພາະແມ່ອອກ. ບໍ່ແມ່ນເວົ້າເດີ ແມ່ອອກອີ່ຫຼີ. ແມ່ອອກເຮົານະເກັບຄວາມທຸກໄວ້ ຖືກກະທົບກະທັ່ງຫຼາຍ ຫາກບໍ່ກ້າເວົ້າກ້າຈາ ເປັນເພດອ່ອນແອແດ່ ກໍເລີຍເອົາມາລະບາຍໃຫ້ກັນຟັງ ເພດດຽວກັນ. ຄັນໄປເວົ້າໃຫ້ພໍ່ອອກ ລາວຊິຖືກສອກຖືກເຂົ່າລາວ. ກໍເລີຍມາເວົ້າສູ່ກັນຟັງ. ເອີ້ນວ່າລະບາຍຄວາມໃນໃຈນະ. ນີ້ ນິນທາຂຶ້ນກ່ອນ ສັນລະເສີນມານຳຫຼັງ. ຄູ່ທີ່ສຸດທ້າຍແມ່ນຫຍັງ? ມີຄວາມສຸກ ນີ້ກໍດີຂຶ້ນກ່ອນ. ໃນຂໍ້ທີເຈັດ ຂໍ້ທີແປດ ມີຄວາມທຸກ ເປັນທຸກ. ນີ້ ໂລກຕ້ອງເປັນຢູ່ຢ່າງນີ້ ຫຼີກບໍ່ພົ້ນ ກົ້ມບໍ່ຫວິດ. ແມ່ນແຕ່ພະພຸດທະເຈົ້າກໍຍັງຖືກເທິງຍ້ອງເທິງດ່າເດ້. ພະພຸດທະເຈົ້າເຂົາຍັງດ່າເດ້ ແຕ່ສະໄໝພຸດທະການນະ ບໍ່ແມ່ນທຳມະດານະ. ດີ ເຮົາເຮັດດີແຕ່ບໍ່ຖືກໃຈເຂົາ ເຂົາກໍດ່າ ເຂົາກໍຕິ ເຂົາບໍ່ມັກເດ້. ຄົນດີກໍສັນລະເສີນ ຄົນບໍ່ດີມັນກໍດ່າ ມັນກໍຕິ ເປັນແນວນັ້ນ ມັນທຳມະດາ. ເອົາ ຕໍ່ໄປເດີບັດນີ້ ອັນນີ້ເວົ້າຂໍ້ແມ່ນຫຍັງເກາະ ເວົ້າວາຈາບໍ່ດີເນາະ ຮອດຂໍ້ທີສາມ ເວົ້າຄຳຫຍາບ ຊ້າ ກ້າ ແຂງ ຄຳປ້ອຍ ຄຳດ່າ ວາຈາອັນບໍ່ດີ ເວົ້າບໍ່ດີ. ອັນຂໍ້ທີສີ່ນີ້ ເວົ້າເພ້ເຈີ້ ເວົ້າເພ້ອ ເວົ້າບໍ່ມີປະໂຫຍດ ຕະຫຼົກໂປກຮາ ຢາກໃຫ້ເປັນເລື່ອງຂຳຂັນສະໜຸກສະໜານໄປຊື່ໆ ຫາກເລື່ອງບໍ່ມີແກ່ນສານ ບໍ່ມີປະໂຫຍດ. ເຫັນລາງຄົນເວົ້ານິທານ ມີແຕ່ແນວເພ້ອໆ ເພິ່ນມາເລົ່ານະ ອາດຕະມາເຄີຍຟັງເປັນເດັກນ້ອຍແຕ່ກີ້ ບໍ່ແມ່ນເດັກ ບໍ່ແມ່ນຜູ້ນ້ອຍເດ້ ອັນເລົ່ານະກໍໄດ້ ຜູ້ໃຫຍ່ຄັກແນ່ເດ້ ຮອດຜູ້ເຖົ້າ ຫາກມີແຕ່ແນວເພີ້ໆ ນະ ຄຳເວົ້າບໍ່ເປັນປະໂຫຍດເດີ ເໝືອນໝໍລຳນັ້ນແຫຼະ ເພິ່ນສອຍນະ ເຫັນບໍ່? ຄຳສອຍນະ ລຳພະຍາແລ້ວເພິ່ນສອຍນະ ໂອ້ຍ ຄຳເວົ້າບໍ່ງາມອັນນັ້ນ ໄດ້ເວົ້າບໍ່ດີ ມີແຕ່ເພີ້ໆ ເວົ້າແຕ່ໃນສົ້ງໃນສິ້ນເພິ່ນນັ້ນແຫຼະ ອັນໃຫຍ່ອັນຍາວ ອັນນ້ອຍອັນໃຫຍ່ ຂອງນ້ອຍຂອງໃຫຍ່ ຂອງສັ້ນຂອງຍາວ ອີ່ຫຍັງກັນຢູ່ໃນຫັ້ນແຫຼະ ອູ້ ໝໍລຳພະຍາຍ້ອຍນະ ໄປມາສອຍຢູ່ກາງຫໍແຈກຊ້ຳໄດ້ຫັ້ນ ຕໍ່ໜ້າພະຊ້ຳ ໂອ້ຍ ມັນຊິບໍ່ລາກຂະນອງໄປພຸ້ນເນາະ ພວກມັນຕາຍເປັນຜີເຜດ ນະ ໂພດອີ່ຫຼີເດ້ ເຮົາກໍ ໂອ້ຍ ມານອນຢູ່ວັດຍັງມາເວົ້າແນວນີ້ຢູ່ເນາະ ເປັນຕາໜາຫູນະ ບໍ່ຢາກໄດ້ຍິນກໍໄດ້ຍິນເດ້ ເວົ້າໃສ່ປາກເລີດ່າເຮົາກາງບ້ານນັ້ນ. ມັນແມ່ນແນວໃດລະ ບໍ່ຄິດອາຍພະອາຍເຈົ້າຈັກດີ້ເນາະ ຢູ່ເຮືອນບໍ່ເຫັນຍ່າງເລາະບ້ານ ຊອຍ ຊອຍ ຄືບໍ່ເວົ້າ ເປັນຫຍັງຈັ່ງມາເວົ້າໃນບຸນໃນວັດ ບາບ ອ້າວ ແນ່ ຄືບໍ່ຢ້ານບາບບໍ່ ໃນວັດນະ ໂອ້ ຄິດຄັກໆ ມື້ນີ້ກວ່າ ຢູ່ບ້ານຍັງບໍ່ໄດ້ມີພະມີເຈົ້າ ຢູ່ກາງປ່າກາງໂຄກ ຢູ່ກາງທົ່ງນາ ໄປຫາຊອຍກວ່າ ເປັນຫຍັງມາຊອຍໃນວັດ ບໍ່ຟັງກໍຢ່າ ຄິດມ່ວນມາແລ້ວກໍຊອຍ ບໍ່ໄດ້ເສຍເງິນ ເຫຼົ້າກໍບໍ່ເມົາ ຊອຍເລາະທົ່ງນາ ເລາະປ່າໄປຫາງູຫາເຫັດ ໄປຫາເຫັດກໍຊອຍໃສ່ເຫັດຫັ້ນ ອັນນີ້ລະພີ່ຊ່າງມາຊອຍໃນວັດ ແນວວ່າມັນຊິບາບກິນຫົວຕົກນະລົກພຸ້ນ. ຢາກແຕ່ມ່ວນແລ້ວ ເພິ່ນໄປຕົກນະລົກນັ້ນ ເພິ່ນມ່ວນຢູ່ດຽວນີ້ນະ ຕາຍໄປຕົກນະລົກ ໄດ໋ ເວົ້າບໍ່ດີເດີ ໃນວັດໃນວາ ບ່ອນເຄົາລົບນົບໄຫວ້ ເພິ່ນສູດໄຫວ້ ເພິ່ນໄຫວ້ພະພາວະນາ ເພິ່ນສູດມົນ ເພິ່ນເທດ ເພິ່ນສອນ ໂຕເພິ່ນມາເວົ້າສົກກະປົກໃສ່ໃນຫັ້ນ. ຕຽມຕົວຕົກນະລົກດີໆໂລດຊຸມນີ້. ເຫັນບໍ່ ແຕ່ກີ້ຜີເຜດມັນຈັ່ງຫຼາຍນະ ໄປຫຼອກຢູ່ຫັ້ນກໍຫຼອກ ລົງໄປວັດນຳກົກໂພກົກໄຮຫຼອກ ພວກນີ້ແລ້ວ ພວກຊອຍເພີ້ ພວກເມົາໃຫ້ ຮ້ອນເຮັດ ຟ້ອນເຮັດແອວ ອ່ອນຮ້ອນແອວໄວນຳວັດນະ ເຮັດສົກກະປົກ ຫົກເຫີ ຫຼິ້ນສົກກະປົກນະ ນັ້ນແລ້ວ ເຮັດຄືຄົນບໍ່ເຕັມນີ້ ຜູ້ຊາຍໄປນຸ່ງສິ້ນພ້ອນ ໃສ່ເສື້ອໝາກກະແລັງ ແຕ້ມໜ້າແຕ້ມຕາ ໃສ່ກຸບໃສ່ໝວກ ໂອ້ຍ ໃສ່ເສື້ອອ້ອງປີ້ນຄືນຫຼັງພຸ້ນ ໂອ້ຍ ມັນຄົນບໍ່ເຕັມແລ້ວພວກນີ້ ມານັ້ນແຫຼະ. ເຮັດໄປທົ່ວທີບ ອັນນັ້ນແຫຼະ ມັນເຫັນແລ້ວ ໂອ້ຍ ວັດວາບ່ອນເຄົາລົບນົບໄຫວ້ ກາຍເປັນບ່ອນຫຼິ້ນ ບ່ອນກິນ ບ່ອນເມົາ ຜິດ ອັນນັ້ນກໍໄດ້ເດີ ເປັນບາບໄດ໋. ບາດນີ້ຕໍ່ມາ ວະຈີມະໂນທຸຈະລິດ ມີຢູ່ສາມຢ່າງ ເອົາ ມັນຊິເບິດ ມັນຍາວເນາະ ຊິຜ່ານໆໄປຈັກໜ້ອຍ ນີ້ເວົ້າແຊກຈັກໜ້ອຍ ແຊກຈັກໜ້ອຍ ຄິດຊົ່ວນີ້ມີສາມຢ່າງ ແຕ່ວາຈານີ້ຫຼາຍເດີ ແມ່ອອກ ສີ່ຢ່າງ. ບາດນີ້ຄິດຊົ່ວມີຢູ່ສາມຢ່າງ ໜຶ່ງ ຄິດໂລບຢາກໄດ້ຂອງຄົນອື່ນ ເພັ່ງເລັງຈົດຈ້ອງຢາກໄດ້ຂອງຄົນອື່ນ. ອັນຄົນເຮົາມັນໄປລັກຂອງຜູ້ອື່ນ ມັນໄປປຸ້ນໄປຈີ້ເອົານັ້ນ ໄປລັກໄປໂລບໄປຕົ້ມໄປຕົວະເອົານັ້ນ ເພາະມັນຢາກໄດ້ ທັງໆທີ່ຮູ້ວ່າບໍ່ແມ່ນຂອງເຮົາ ເພາະຢາກໄດ້ມາເປັນຂອງເຮົາ ມັນກໍຫາວາງແຜນເຮັດແຫຼະ ວາງແຜນເອົາແຫຼະ ແນວມັນບໍ່ຖືກຫັ້ນນະ ຫາວິທີຊິເອົາແຫຼະນະ ເພາະໃຈມັນຈົດຈ່ອງຢູ່ ຢາກໄດ້ ທັງໆທີ່ຮູ້ວ່າບໍ່ແມ່ນຂອງໂຕເອງ. ສອງ ຄິດອາຄາດພະຍາບາດປອງຮ້າຍຜູ້ອື່ນ ຜູກໃຈເຈັບໃຈຄຽດ ແນ່ ຫາ ຄິດໂກດຄິດຮ້າຍ ການທີ່ຄົນດ່າກັນ ຕີກັນ ຂ້າກັນ ກໍຍ້ອນຄວາມຄິດອັນນີ້ແຫຼະ ຜູກໃຈເຈັບໃຈຄຽດນີ້ແຫຼະ ອາຄາດພະຍາບາດນີ້ແຫຼະ ໃນໃຈມັນມີຢູ່ຄວາມແຄ້ນເຄືອງ ອັນນັ້ນແຫຼະ ສຸດທ້າຍມັນກໍດ່າກັນ ຕີກັນ ຂ້າກັນ ກໍຍ້ອນໃຈມັນມີຄວາມຄຽດອາຄາດພະຍາບາດ. ຕໍ່ມາກະສຸດທ້າຍກໍມິດສາທິດຖິ ມີຄວາມເຫັນຜິດ ເຫັນວ່າບາບບໍ່ມີ ບຸນບໍ່ມີ ນະລົກບໍ່ມີ ສະຫວັນບໍ່ມີ ບຸນຄຸນພໍ່ແມ່ບໍ່ມີ ການທຳບຸນບໍ່ມີຜົນ ການບວງສວງບໍ່ມີຜົນ ເຫຼົ່ານີ້ເປັນຕົ້ນນະ. ສັດທີ່ເກີດຜຸດຂຶ້ນໃຫຍ່ໂລດ ເໝືອນເທວະດາເຫຼົ່ານີ້ເປັນຕົ້ນ ບໍ່ມີ ອິນພົມແບບນີ້ ເພາະວ່າເທວະດາເກີດ ພວກເປດ ອະສຸລະກາຍເຫຼົ່ານີ້ ອະບາຍະສັດບາງຈຳພວກ ເຂົາເຈົ້າເກີດ ຫຼືພວກນີ້ມີເກີດຜຸດຂຶ້ນໂດຍແຮງແຫ່ງກຳ ບໍ່ມີພໍ່ມີແມ່ ບໍ່ມີຖືພາຄາທ້ອງໃດ ບໍ່ມີການເສບສົມ ເບິດບຸນກໍຫາຍວັບໄປໂລດ. ອັນນີ້ເອີ້ນເກີດຜຸດຂຶ້ນ ກໍບໍ່ເຊື່ອອີກ ບໍ່ມີດອກ ບໍ່ມີ ບໍ່ມີ ບໍ່ມີ. ພະສົງປະຕິບັດດີ ປະຕິບັດຊອບ ຕາມຄຳສອນຂອງພະພຸດທະເຈົ້າ ປະກາດເຜີຍແຜ່ບອກສອນ ບໍ່ມີດອກ ບໍ່ມີຜູ້ໃດບັນລຸທຳໄດ້ດອກ ພະສົງກໍໄດ້. ລັກສະນະນີ້ເອີ້ນວ່າມິດສາທິດຖິ ມີຄວາມເຫັນຜິດ. ນີ້ເປັນມະໂນທຸດຈະລິດ. ນີ້ຄົນຜູ້ປະເພດທີໜຶ່ງນີ້ ເກີດມາແລ້ວກໍທັງທຸກຍາກປາກໝອງລຳບາກ ຂາດເຂີນ ພິກົນພິການນະ ບາງຄົນນະ ຮ່າງກາຍບໍ່ສົມປະກອບ ຕົນໂຕກໍບໍ່ຈົບບໍ່ງາມ ຫາເຂົ້ານ້ຳໂພຊະນາກໍໄດ້ລຳບາກ ພັດເຮັດຊົ່ວຕື່ມອີກ. ມີຫຼາຍຄົນມັກອ້າງ ອ້າງວ່າ ໂອ້ຍ ຄັນໝູ່ຊວນໄປທຳບຸນທຳທານ ໂອ້ຍ ຍັງບໍ່ໄປດອກ ເຮົາມັນຍັງທຸກຍັງຍາກ ຍັງອຶດຍັງຢາກ ຍັງບໍ່ພ້ອມ. ກໍໄປແລ້ວບາດນີ້ ເຂົ້າປ່າຫາລ່າເນື້ອຫາລົງ ຂ້າສັດຕັດຊີວິດ ພໍລັກກໍລັກ ພໍເອົາ ພ້ອມໝູ່ເຫຼົ້າກິນເຫຼົ້າ ພ້ອມໝູ່ໄພ້ຫຼິ້ນໄພ້. ອັນນີ້ແລ້ວ ຜູ້ມືດມາແລ້ວມືດໄປ ຕາຍໄປກໍໄປຕົກນະລົກໃດເດີ. ບຸກຄົນຜູ້ມືດມາແລ້ວມືດໄປເປັນຢ່າງນີ້ແລ. ອຸປະມາເໝືອນບຸລຸດໄປຈາກຄວາມມືດສູ່ຄວາມມືດ ຫຼືໄປຈາກຄວາມມືດມົວສູ່ຄວາມມືດມົວ ຫຼືໄປຈາກສາຍເລືອດຊົ່ວສູ່ສາຍເລືອດຊົ່ວ. ແມ່ນສັນໃດ ມະຫາບໍພິດ ຕະຖາຄົດກ່າວວ່າ ບຸກຄົນນີ້ມີອຸປະໄມສັນນັ້ນ. ບຸກຄົນຜູ້ມືດມາ ແລະ ມືດໄປເປັນຢ່າງນີ້ແລ. ນັ້ນ ເຫັນບໍ່? ເພິ່ນອຸປະມາຄັກອີ່ຫຼີໃດ໋. ຜູ້ມາຈາກຄວາມມືດໄປສູ່ຄວາມມືດນະ ຈາກສາຍເລືອດຊົ່ວໄປສູ່ສາຍເລືອດຊົ່ວ. ນັ້ນ ເພິ່ນເວົ້າໄວ້ ຈາກຄວາມມືດມົວສູ່ຄວາມມືດມົວ. ອັນນີ້ ຜູ້ມືດມາແລ້ວມືດໄປ ຕາຍໄປກໍຍັງຕົກນະລົກນະ ຕົກອະບາຍ ທຸຄະຕິ ວິນິບາດ ນະລົກ. ນີ້ເຮົາກໍເບິ່ງເດີ ມືດມາມືດໄປ ເອົາ ຊິເອົາປະເພດໃດເລືອກເອົາ. ຕໍ່ໄປບາດນີ້ ບຸກຄົນຜູ້ມືດມາແຕ່ສະຫວ່າງໄປ ຫຼືວ່າແຈ້ງໄປ ເປັນແນວໃດ? ເພິ່ນວ່າ ຄືບຸກຄົນບາງຄົນໃນໂລກນີ້ ເກີດໃນຕະກຸນຕ່ຳ ກໍດັ່ງທີ່ກ່າວມາແລ້ວ ຕະກຸນຈັນທານ ຄົນຂໍທານ, ຕະກຸນຊ່າງສານ, ຕະກຸນນາຍພານ, ຕະກຸນຊ່າງລົດ ຫຼືຕະກຸນຄົນຖິ້ມຂີ້ເຫຍື້ອ, ເປັນຕະກຸນທຸກຍາກ, ມີເຂົ້ານ້ຳ ແລະ ສິ່ງຂອງເຄື່ອງໃຊ້ນ້ອຍ, ເປັນໄປຢ່າງຝືດເຄືອງ, ເປັນແຫຼ່ງທີ່ຫາຂອງກິນ ແລະ ເຄື່ອງນຸ່ງຫົ່ມໄດ້ຍາກ ແລະ ເຂົາມີຜິວພັນບໍ່ງາມ, ບໍ່ໜ້າເບິ່ງ, ຕ່ຳເຕ້ຍ, ມີຄວາມເຈັບປ່ວຍຫຼາຍ, ຕາບອດ, ເປັນງ່ອຍ, ເປັນຄົນກະຈອກ ຫຼືເປັນໂລກອຳມະພາດ, ມັກບໍ່ໄດ້ເຂົ້າ ບໍ່ໄດ້ນ້ຳ, ບໍ່ໄດ້ຜ້າ, ບໍ່ໄດ້ຍານພາຫະນະ, ດອກໄມ້ຂອງຫອມ, ເຄື່ອງລູບໄລ້ເຄື່ອງທາ, ເສື່ອສາດອາສະນະທີ່ພັກ ແລະ ເຄື່ອງທຳແສງສະຫວ່າງ. ແຕ່ເຂົາປະພຶດກາຍສຸຈະລິດ, ວະຈີສຸຈະລິດ, ມະໂນສຸຈະລິດ, ສຸໄດ້ບາດນີ້, ວ່າອັງກິດນີ້ທຸຈະລິດ ທຸນະແປວ່າຊົ່ວ ບໍ່ດີ. ບາດນີ້ສຸຈະລິດນີ້ແປວ່າດີ ປະພຶດກາຍສຸຈະລິດ ວະຈີສຸຈະລິດ ມະໂນສຸຈະລິດ. ຫຼັງຈາກຕາຍແລ້ວຈະໄດ້ໄປເກີດໃນສຸຄະຕິໂລກສະຫວັນ. ຄົນຜູ້ນີ້ນະເກີດມາທຸກຍາກລຳບາກຄືກັນກັບວ່າກີ້ນີ້ ກັບປະເພດທີໜຶ່ງນັ້ນ ແຕ່ວ່າພັດເປັນຄົນດີ ເຮັດດີບາດນີ້ນະ ທາງກາຍເຮັດດີ ທາງວາຈາເຮັດດີ ທາງໃຈ ປະພຶດດີທາງກາຍມີຫຍັງແດ່? ໜຶ່ງ ບໍ່ຂ້າສັດ ເວັ້ນຈາກການຂ້າສັດ. ສອງ ເວັ້ນຈາກການລັກຊັບ. ສາມ ເວັ້ນຈາກການປະພຶດຜິດໃນກາມ. ນີ້ ອັນນີ້ກາຍສຸຈະລິດ. ປະພຶດວະຈີສຸຈະລິດກໍມີສີ່ຢ່າງ. ໜຶ່ງ ເວັ້ນຈາກການເວົ້າຕົວະ ເວົ້າແຕ່ຄວາມສັດຄວາມຈິງ. ສອງ ເວັ້ນຈາກການເວົ້າສຽດສີສັບສໍ ບໍ່ເວົ້າໃຫ້ຄົນແຕກສາມັກຄີກັນ ເວົ້າແຕ່ຄຳທີ່ກໍ່ໃຫ້ເກີດຄວາມຮັກ ຄວາມສະໝັກສະໝານສາມັກຄີກັນ. ສາມ ເວັ້ນຈາກການເວົ້າຄຳຫຍາບ ເວົ້າແຕ່ຄຳອ່ອນຫວານ. ນີ້ ສີ່ ເວັ້ນຈາກການເວົ້າຄຳເພີ້ເຈີ້ ຄຳເພີ້ຄຳເຮີ້ ເວົ້າແຕ່ຄຳທີ່ມີປະໂຫຍດ ເປັນວາຈາສຸພາສິດ. ນັ້ນ ອັນນີ້ມະໂນສຸຈະລິດ ວະຈີສຸຈະລິດສີ່ຢ່າງ. ຕໍ່ມາກໍມະໂນສຸຈະລິດ ປະພຶດດີທາງໃຈກໍມີສາມຢ່າງ. ໜຶ່ງ ບໍ່ຄິດເພັ່ງເລັງໂລບຢາກໄດ້ຂອງຄົນອື່ນ. ສອງ ບໍ່ຄິດອາຄາດພະຍາບາດຜູ້ອື່ນ ແລະ ສາມ ມີສຳມາທິດຖິ ມີຄວາມເຫັນຖືກ ເຫັນວ່າບາບມີ ບຸນມີ ນະລົກມີ ສະຫວັນມີ ບຸນຄຸນພໍ່ແມ່ມີ ການໃຫ້ທານມີຜົນ ການບວງສວງມີຜົນ ສັດທີ່ເກີດຜຸດຂຶ້ນມີ ພະສົງປະຕິບັດດີ ປະຕິບັດຊອບ ຕາມຄຳສັ່ງສອນຂອງພະພຸດທະເຈົ້ານະ ແລ້ວປະກາດເທດສອນ ບອກສອນຜູ້ອື່ນໃຫ້ຮູ້ຕາມມີ ນີ້ລັກສະນະນີ້ ອັນນີ້ເອີ້ນວ່າສຳມາທິດຖິ. ນີ້ ຄົນຜູ້ນີ້ປະພຶດດີ ທາງກາຍ ທາງວາຈາ ທາງໃຈ ຄືດັ່ງກ່າວ ແລ້ວກໍເມື່ອຕາຍແລ້ວກໍໄປເກີດໃນສຸຄະຕິໂລກສະຫວັນ. ອຸປະມາເໝືອນບຸລຸດບຸກຄົນຂຶ້ນຈາກແຜ່ນດິນສູ່ບັນລັງ ໄປນັ່ງໂຕະ ນັ່ງຕັ່ງ ນັ່ງແທ່ນ ຫຼືຂຶ້ນຈາກບັນລັງສູ່ຫຼັງມ້າ ໄປນັ່ງຫຼັງມ້າ ຂຶ້ນຈາກຫຼັງມ້າສູ່ຄໍຊ້າງ ໄປຂີ່ຊ້າງບາດນີ້ ຫຼືຂຶ້ນຈາກຄໍຊ້າງໄປສູ່ປາສາດ ແມ່ນສັນໃດ ມະຫາບໍພິດ? ຕະຖາຄົດກ່າວວ່າ ບຸກຄົນນີ້ອຸປະໄມສັນນັ້ນ ບຸກຄົນຜູ້ມືດມາແຕ່ສະຫວ່າງໄປເປັນຢ່າງນີ້ແລ. ໂຕນີ້ດີ ແຕ່ວ່າເກີດມາບໍ່ສົມປະກອບປານໃດ ບໍ່ພຽບພ້ອມ ອຶດຢາກທຸກຍາກຂາດເຂີນນະ ຮ່າງກາຍກໍບໍ່ຄ່ອຍດີ ຜິວພັນກໍບໍ່ງາມ ແຕ່ວ່າເຮັດດີທຳດີ ເຫັນບໍ່? ກໍເລີຍດີໄປໜ້ານະ ເວົ້າດີ ເຮັດດີ ຄິດດີ. ຄົນຜູ້ນີ້ນະ ເຖິງຊິທຸກປານໃດກໍເຮັດ ເວັ້ນຊົ່ວກົວບາບ ຕັ້ງໃຈທຳບຸນ ທຳກຸສົນ ທຳຄຸນງາມຄວາມດີ. ຜູ້ນີ້ເອີ້ນວ່າມືດມາ ຄືເຂົາບໍ່ພຽບພ້ອມທາງຊັບສົມບັດ ທາງຮ່າງກາຍ ແຕ່ວ່າຈິດໃຈເຂົາພັດດີ ຢູ່ໃນສິນກິນໃນທຳ. ນີ້ ອັນນີ້ເອີ້ນວ່າຄົນຜູ້ມືດມາສະຫວ່າງໄປ ຫຼືວ່າແຈ້ງໄປ. ປະເພດທີສາມ ບຸກຄົນຜູ້ສະຫວ່າງມາແຕ່ມືດໄປເປັນແນວໃດ? ເອົາ ຟັງເບິ່ງເດີບາດນີ້ ຄືບຸກຄົນບາງຄົນໃນໂລກນີ້ ເກີດໃນຕະກູນສູງ ບາດນີ້ເດ້ ເກີດໃນຕະກູນດີ ຄືຕະກູນຂັດຕິຍະມະຫາສານ ເປັນພະເຈົ້າແຜ່ນດິນ ເປັນເຈົ້າເປັນນາຍ, ຕະກູນພາມມະຫາສານ ຫຼືຕະກູນຄະຫະບໍດີມະຫາສານ ທີ່ເປັນເສດຖີ ເປັນກະດຸມພີ ເປັນເສນາອາມາດນະ ເປັນພາມ ມີລາບ ມີສັກກາລະ ມີເງິນຄຳກຳແກ້ວ ຊັບສົມບັດຫຼາຍວ່າຊັ້ນຊະ ເປັນຕະກູນທີ່ຮັ່ງມີ ມີຊັບຫຼາຍ ມີໂພຄະຫຼາຍ ມີຄຳ ແລະ ເງິນຫຼາຍ ມີເຄື່ອງໃຊ້ທີ່ໜ້າ ປື້ມໃຈຫຼາຍ, ມີຊັບ ແລະ ທັນຍະຊາດ ພືດພັນທັນຍາຫານນີ້ຫຼາຍ ແລະ ເຂົາມີຮູບງາມ, ໜ້າເບິ່ງ, ໜ້າເຫຼື້ອມໃສ, ມີຜິວພັນຜຸດຜ່ອງ ນັ້ນ ຜ່ອງໃສ, ຜິວພັນກໍງາມຍິ່ງນັກ, ໄດ້ເຂົ້າ, ນ້ຳ, ຜ້າ, ຍານ, ດອກໄມ້, ຂອງຫອມ, ເຄື່ອງລູບເຄື່ອງທາ, ເສື່ອສາດອາສະນະທີ່ພັກ ແລະ ເຄື່ອງທຳແສງສະຫວ່າງ. ແຕ່ເຂົາປະພຶດກາຍທຸຈະລິດ, ວະຈີທຸຈະລິດ, ມະໂນທຸຈະລິດ. ຫຼັງຈາກຕາຍແລ້ວຈະໄປເກີດໃນທຸກຄະຕິວິນິບາດນະລົກ. ນັ້ນ ຜູ້ນີ້ນະເກີດມາດີ ພໍ່ອອກແມ່ອອກ, ເກີດມາພຽບພ້ອມຮັ່ງໃນຕະກຸນສູງ, ຕະກຸນພະລາຊາ, ຕະກຸນມະຫາກະສັດ ຫຼື ແຕ່ເປັນເຈົ້າເປັນນາຍ, ເປັນຄົນຮັ່ງຄົນມີ, ເສດຖີກະດຸມພີ, ແຕ່ພັດມົວປະໝາດບາດນີ້ ແລ້ວໄປເຮັດຊົ່ວທາງກາຍ, ທາງວາຈາ, ທາງໃຈ, ກໍດັ່ງທີ່ກ່າວມາແລ້ວນະວ່າ ຂ້າສັດ, ລັກຊັບ, ປະພຶດໃນກາມ ເປັນຕົ້ນ. ເພິ່ນກໍເລີຍປຽບຄົນຜູ້ນີ້ວ່າມືດ ສະຫວ່າງມາ ຄືມາດີຢູ່, ມີບຸນເກົ່າ ສົ່ງຜົນໃຫ້ມີຄວາມສຸກ, ມີໂພຄະຊັບ, ມີຮ່າງກາຍສົມປະກອບພຽບພ້ອມທຸກຢ່າງ, ແຕ່ພັດມາປະກອບກຳກະທຳຊົ່ວ. ນີ້ ຄົນນີ້ ຄົນຜູ້ນີ້ທຳບາບທຳກຳ, ຫຼັງຈາກຕາຍແລ້ວກໍຊິໄປຕົກທຸກຄະຕິວິນິບາດນະລົກ ຫຼື ອະບາຍຍະພູມທັງສີ່ ເຊັ່ນ ເປັນສັດນະລົກ, ເປັນເປດ, ອະສຸລະກາຍ, ສັດເດຍລະສານ. ນີ້ ຜູ້ນີ້ບໍ່ດີ, ເສຍດາຍວ່າທຳບຸນມາແລ້ວ ເອົາບຸນມາຕໍ່ເອົາບາບ, ເອົາບຸນເກົ່າມາຕໍ່ເອົາບາບໃໝ່. ອັນນີ້ເພິ່ນຜູ້ນີ້ນະ ໄດ້ບຸນເກົ່າແລ້ວ ເກີດມາດີແລ້ວ ພັດມາທຳກໍ່ກຳທຳເຂັນ ສ້າງເວນສ້າງກຳ ສ້າງບາບໃຫ້ຕົວເອງ, ມົວເມົາປະໝາດ, ວັດບໍ່ເຂົ້າ, ເຫຼົ້າກິນບໍ່ຂາດ, ບາດບໍ່ໃສ່, ໄພ້ຫຼິ້ນບໍ່ເລີກ. ນະ ນີ້ປະໝາດ, ອັນນີ້ມີຫຼາຍຢູ່ເດ້ໃນສັງຄົມເຮົາກໍຊິເຫັນ, ມີແຕ່ຢາກໄດ້, ມີແຕ່ຊອກແຕ່ຫາ, ມີແຕ່ຫຼິ້ນແຕ່ກິນ, ແຕ່ວ່າບໍ່ທຳບຸນທຳທານ. ມີຫຼາຍ ເຂົາຫຼົງກິນບຸນເກົ່າ, ເຂົາຊິທຸກໄປໜ້າເດ້ຊຸມນີ້. ເພິ່ນອຸປະມາໃຫ້ນີ້, ເພິ່ນອຸປະມາເໝືອນບຸລຸດບຸກຄົນຜູ້ລົງຈາກປາສາດ ລົງບາດນີ້ໄປສູ່ຄໍຊ້າງ ຫຼືລົງຈາກຄໍຊ້າງໄປສູ່ຫຼັງມ້າ ຫຼືລົງຈາກຫຼັງມ້າໄປສູ່ບັນລັງ ໄປຫາໂຕະຕ່າງຕຽງ ຫຼືລົງຈາກບັນລັງໄປສູ່ພື້ນດິນ ແນ່ ຫຼືລົງຈາກພື້ນດິນເຂົ້າສູ່ທີ່ມືດ. ເພາະວ່າ ປາດໂທ້ ຊິໄປເຂົ້າມືດ ເຂົ້າຖ້ຳ ເຂົ້າຫຍັງພຸ້ນຕື່ມພຸ້ນແຫຼະເນາະ. ແມ່ນฉัນໃດ ມະຫາບໍພິດ ຕະຖາຄົດກ່າວວ່າ ບຸກຄົນນີ້ມີອຸປະໄມฉัນນັ້ນ. ບຸກຄົນຜູ້ສະຫວ່າງມາແຕ່ມືດໄປເປັນຢ່າງນີ້ແຫຼະ. ນານ ເຫັນບໍ່? ມີບໍ່ໃນສັງຄົມເຮົານະ? ມີເນາະ. ມີ ໂດຍສະເພາະພວກລ່ຳພວກລວຍລະເພິ່ນປະໝາດ ແນ່ນະ ມົວເມົາ ຫຼິ້ນກິນຟຸມເຟືອຍຊຸມແຊວ ເອົາຊັບສົມບັດໄປກິນໄປຫຼິ້ນໄປ ບໍ່ທຳບຸນທຳທານ. ອັນນັ້ນແຫຼະ ພວກສະຫວ່າງມາແລະ ແຕ່ມືດໄປເດີ. ເອົາ ຜູ້ສຸດທ້າຍບາດນີ້ ບຸກຄົນຜູ້ສະຫວ່າງມາ ແລະ ສະຫວ່າງໄປເປັນແນວໃດ? ຄືບຸກຄົນບາງຄົນໃນໂລກນີ້ເກີດໃນຕະກຸນສູງ ຄືຕະກຸນຂັດຕິຍະມະຫາສານ, ຕະກຸນພຣາມມະຫາສານ ຫຼື ຕະກຸນຄະຫະບໍດີມະຫາສານ. ເກີດໃນຊົນຊັ້ນຜູ້ປົກຄອງ ເປັນເຈົ້າເປັນນາຍ ຮັ່ງມີ ເປັນເສດຖີກະດຸມພີ ເປັນຕະກຸນຮັ່ ຮັ່ງມີ ມີຊັບຫຼາຍ ມີໂພຄະຫຼາຍ ມີຄຳ ແລະ ເງິນຫຼາຍ ມີເຄື່ອງໃຊ້ທີ່ໜ້າປື້ມໃຈຫຼວງຫຼາຍ ມີຊັບ ແລະ ທັນຍະຊາດຫຼວງຫຼາຍ ແລະ ເຂົາມີຮູບໜ້າງາມ ນີ້ ຂ້າງຮູບກໍງາມ ໜ້າເບິ່ງໜ້າເຫຼື້ອມໃສ ມີຜິວພັນຜ່ອງໃສຍິ່ງນັກ ງາມຫຼາຍຫາກຜິວພັນ ໄດ້ເຂົ້າ ນ້ຳ ຜ້າ ຍານ ດອກໄມ້ ຂອງຫອມ ເຄື່ອງລູບໄລ້ ເສື່ອສາດ ອາສະນະ ທີ່ພັກ ແລະ ເຄື່ອງທຳແສງສະຫວ່າງ ແລະ ເຂົາກໍປະພຶດກາຍສຸຈະລິດ ປະພຶດດີທາງກາຍ ວະຈີສຸຈະລິດ ປະພຶດດີທາງວາຈາ ມະໂນສຸຈະລິດ ປະພຶດດີທາງໃຈ ຫຼັງຈາກຕາຍແລ້ວຈະໄປເກີດໃນສຸຄະຕິໂລກສະຫວັນ. ນັ້ນ ຜູ້ນີ້ເກີດມາກໍພຽບພ້ອມທຸກຢ່າງ ມັ່ງມີຊັບສົມບັດ ເຂົ້າຂອງເງິນຄຳ ເຄື່ອງໃຊ້ໄມ້ສອຍ ມີຮ່າງກາຍຜິວພັນວັນນະຈົບງາມ ມີສຸຂະພາບອະນາໄມແຂງແຮງ ແລະ ກໍເປັນຄົນມັກປະກອບແຕ່ຄຸນງາມຄວາມດີທາງກາຍທາງວາຈາ ມັກທຳບຸນໃຫ້ທານ ຮັກສາສິນ ຟັງທຳ ຈະເລີນພາວະນາ. ນີ້ ອັນນີ້ເອົາບຸນເກົ່າມາຕໍ່ເອົາບຸນໃໝ່. ໝາຍຄວາມວ່າບຸກຄົນຜູ້ນີ້ເພິ່ນກ່າວວ່າເປັນຜູ້ແຈ້ງມາ ຫຼືວ່າສະຫວ່າງມາແລ້ວ ສະຫວ່າງໄປ. ນັ້ນ ຫຼັງຕາຍແລ້ວກໍໄປເກີດໃນສຸຄະຕິໂລກສະຫວັນ. ເພິ່ນອຸປະມາອັນນີ້ ບັດອຸປະມາເໝືອນບຸລຸດ ຫຼືວ່າບຸກຄົນຜູ້ກ້າວໄປດ້ວຍດີ ຈາກບັນລັງສູ່ບັນລັງນະ. ໝາຍຄວາມວ່າຈາກ ປຽບເໝືອນໄປນັ່ງຕັ່ງນີ້ ແລ້ວໄປນັ່ງຕັ່ງໃໝ່ ຕຽງໜ່ວຍໃໝ່ ບັນລັງໃໝ່ ບໍ່ຕົກລົງໄປໃນດິນຊະ ຫຼືກ້າວໄປດ້ວຍດີຈາກຫຼັງ ຂໍ້ສ້າງສູ່ຂໍ້ສ້າງ ຈາກຫຼັງມ້າສູ່ຫຼັງມ້າ ຫຼືກ້າວໄປດີຈາກປາສາດສູ່ປາສາດ ສັນໃດນະ ເຫັນບໍ່? ປາສາດໝາຍຄວາມວ່າເຮືອນຊັ້ນເທິງ ເຮືອນສອງຊັ້ນຂຶ້ນໄປ ເອີ້ນປາສາດ. ບໍ່ຕົກຕ່ຳ ບໍ່ຕົກໄປແຜ່ນດິນເລີຍ. ສັນໃດ ມະຫາບໍພິດ ຕະຖາຄົດກ່າວວ່າບຸກຄົນນີ້ມີອຸປະໄມສັນນັ້ນ, ບຸກຄົນຜູ້ສະຫວ່າງມາ ແລະ ສະຫວ່າງໄປ ເປັນຢ່າງນີ້ແລ. ຫັ້ນ ເຫັນບໍ່? ອັນນີ້ດີ ດີທັງພາຍໃນ ດີທັງພາຍນອກນະ. ຊັບສົມບັດພັດສະຖານ ເຂົ້າຂອງເງິນຄຳ ຮ່າງກາຍກໍມີບໍ່ອຶດບໍ່ຢາກ ພຽບພ້ອມທຸກຢ່າງ ມີຜິວພັນວັນນະຈົບງາມ ແລະ ກໍເປັນຄົນດີດ້ວຍ ມັກທຳແຕ່ຄວາມດີທາງກາຍ ທາງວາຈາ ທາງໃຈ. ອັນນີ້ຈັ່ງວ່າເພິ່ນຈັ່ງ ບຸກຄົນຜູ້ນີ້ຈຶ່ງອຸປະມາວ່າ ເໝືອນຜູ້ທີ່ແຈ້ງມາແລ້ວກໍແຈ້ງໄປ ສະຫວ່າງມາສະຫວ່າງໄປ. ມະຫາບໍພິດວ່າ ບຸກຄົນສີ່ຈຳພວກນີ້ແລ ມີປາກົດຢູ່ໃນໂລກ. ພະຜູ້ມີພະພາກຜູ້ສຸຄົດສາສະດາ ໄດ້ຕັດໄວຍາກອນພາສິດນີ້ແລ້ວ ຈຶ່ງໄດ້ຕັດຄາຖາປະພັນຕໍ່ໄປອີກວ່າ ມະຫາບໍພິດ ບຸລຸດ ບຸກຄົນຜູ້ທຸກຍາກເຂັນໃຈ ບໍ່ມີສັດທາ ເປັນຄົນຂີ້ຖີ່ໜຽວແໜ້ນ ມີຄວາມດຳລິຊົ່ວ ເປັນມິດສາທິດຖິ ມີຄວາມເຫັນຜິດ ບໍ່ມີຄວາມເອື້ອເຟື້ອ ດ່າບໍລິພາດສະມະນະ ດ່າຮອດນັກບວດພຸ້ນ ຄົນພານ ຫຼືພຣາມ ຫຼືວານິພົກ ຄົນຂໍທານ ພວກເຕັ້ນກິນລຳກິນກໍໄປດ່າເຂົາ ພວກສະແດງ ວານິພົກ. ເຂົາເປັນຄົນບໍ່ມີປະໂຫຍດ ເປັນຄົນມັກຮ້າຍ ຍ່ອມຫ້າມຄົນທີ່ກຳລັງຈະໃຫ້ສິ່ງຂອງເຄື່ອງໃຊ້ແກ່ຄົນທີ່ກຳລັງຂໍ. ເຫັນຜູ້ອື່ນຊິໄປທານ ຊິໄປທຳບຸນທຳທານ ຫຼືແມ້ແຕ່ຊິໃຫ້ຄົນ ໃຫ້ນັກບວດ ຫຼືແມ້ແຕ່ໃຫ້ຄົນຂໍທານ ກໍໄປຫ້າມ ໄປເວົ້າໃຫ້ເຂົາ ໄປຕິເຂົາ. ນີ້ຄົນບໍ່ດີເດ້ ນີ້ຄົນບາບເດີ. ຜູ້ໃດໄປເວົ້າ ໂອ້ຍ ເຈົ້າຕອນບຸນເອີຍ ໄປແຕ່ວັດແຕ່ວາ ບໍ່ເຫັນວ່າຮັ່ງວ່າລວຍ ເຮັດບຸນມາກໍໄດ້ ນັ້ນ ຢ່າສູ່ໄປ ຊິໄປໃຫ້ຜູ້ນັ້ນ ສູ່ໃຫ້ເຂົາ ຊິທານກໍຢ່າໄປໃຫ້ ໃຫ້ມັນຂີ້ຄ້ານ ມັນຈະບໍ່ເຮັດວຽກ ມີແຕ່ມາຂໍກິນ ໄປຫ້າມເຂົາອີກ ຢ່າໄປຫ້າມເດີ ແມ່ອອກພໍ່ອອກເດີ ເຂົາຢາກໃຫ້ທານໃຫ້ໃຜກໍເລື່ອງຂອງເຂົາເຈົ້າ ບຸນເຂົາເຈົ້າ ຢາກທານໃຫ້ຄົນທຸກຄົນຍາກ ທານໃຫ້ພະໃຫ້ເຈົ້າ ຄັນຈະໄດ້ບຸນນັ້ນກໍມີແຕ່ສາທຸ ບໍ່ແມ່ນໄປຫ້າມໄປກັ້ນເຂົາເຈົ້າ ໃຫ້ເຮັດດີໃຫ້ທຳທານເດ້. ເອົາ ມະຫາບໍພິດ ຜູ້ເປັນໃຫຍ່ກວ່າປວງຊົນ ຄົນເຊັ່ນນັ້ນເມື່ອຕາຍແລ້ວຍ່ອມເຂົ້າເຖິງນະລົກອັນໂຫດຮ້າຍ. ບຸກຄົນປະເພດນີ້ຊື່ວ່າຜູ້ມືດມາ ແລະ ມືດໄປ. ມະຫາບໍພິດ ບຸລຸດເຂັນໃຈຄົນທຸກຄົນຍາກ ແຕ່ມີສັດທາ ບໍ່ມີຄວາມຂີ້ຖີ່ ມີຄວາມຄິດອັນປະເສີດ ມີໃຈບໍ່ຟຸ້ງຊ່ານ ຍ່ອມໃຫ້ທານ ຍ່ອມລຸກຮັບສະມະນະ. ນັ້ນ ເຫັນຄູບາອາຈານ ພະສົງສາມະເນນມາ ຫຼືເຫັນກາງທາງ ຫຼືເຂົ້າສູ່ບ້ານຕົນ ກໍລຸກຂຶ້ນຮັບ ກາບໄຫວ້ ໃຫ້ອາສະນະ ນີ້ເປັນຕົ້ນ ຫຼືພາມ ຫຼືວານິພົກຄົນຂໍອື່ນໆ ຍ່ອມຄອຍເອົາໃຈໃສ່ໃນກິລິຍາອັນຮຽບຮ້ອຍ ບໍ່ຫ້າມຄົນທີ່ກຳລັງຈະໃຫ້ສິ່ງຂອງເຄື່ອງໃຊ້ແກ່ຄົນທີ່ກຳລັງຂໍ. ມະຫາບໍພິດ ຜູ້ເປັນໃຫຍ່ກວ່າປວງຊົນ ຄົນເຊັ່ນນັ້ນເມື່ອຕາຍແລ້ວຍ່ອມເຂົ້າເຖິງໄຕຣທິບສະຖານ ຄືໄປເກີດໃນສະຫວັນ. ບຸກຄົນປະເພດນີ້ຊື່ວ່າຜູ້ມືດມາແຕ່ສະຫວ່າງໄປ. ມະຫາບໍພິດ ບຸກຄົນຮັ່ງມີແຕ່ບໍ່ມີສັດທາ ນີ້ເຫັນບໍ່ນີ້ ຂໍ້ນີ້ນະ ເປັນຄົນຂີ້ຖີ່ໜຽວແໜ້ນ ຮັ່ງແລ້ວກໍຍັງຂີ້ຖີ່ ບໍ່ມີສັດທາ ບໍ່ມີຄວາມເຊື່ອໃນພະພຸດ ພະທຳ ພະສົງ ມີຄວາມດຳລິຄິດຊົ່ວ ເປັນມິດສາທິດຖິ ຄືມີຄວາມເຫັນຜິດ ບໍ່ມີຄວາມເອື້ອເຟື້ອ ດ່າບໍລິພາດສະມະນະ ຫຼືພາມ ຫຼືວານິພົກອື່ນໆ ເຂົາເປັນຄົນບໍ່ມີປະໂຫຍດພຸ້ນ ເປັນຄົນມັກໂກດມັກຮ້າຍ ຍ່ອມຫ້າມຄົນທີ່ກຳລັງຈະໃຫ້ສິ່ງຂອງເຄື່ອງໃຊ້ແກ່ຄົນທີ່ກຳລັງຂໍ. ມະຫາບໍພິດ ຜູ້ເປັນໃຫຍ່ກວ່າປວງຊົນ ຄົນເຊັ່ນນັ້ນເມື່ອຕາຍແລ້ວຍ່ອມເຂົ້າເຖິງນະລົກອັນໂຫດຮ້າຍ. ບຸກຄົນປະເພດນີ້ຊື່ວ່າຜູ້ສະຫວ່າງມາ ແລະ ມືດໄປ. ມະຫາບໍພິດ ບຸກຄົນຜູ້ຮັ່ງມີ ທັງມີສັດທາ ນີ້ ທັງຮັ່ງມີ ທັງມີສັດທາ ມີຄວາມເຫຼື້ອມໃສໃນພະພຸດ ພະທຳ ພະສົງ ບໍ່ມີຄວາມຂີ້ຖີ່ ມີຄວາມດຳລິອັນປະເສີດ ມີໃຈບໍ່ຟຸ້ງຊ່ານ ຍ່ອມໃຫ້ທານ ຍ່ອມລຸກຮັບສະມະນະ ເຫັນນັກບວດມາສູ່ທີ່ຂອງຕົນ ຫຼືເຫັນໃນທາງກໍຕາມ ລຸກຂຶ້ນຮັບ ລຸກຂຶ້ນຮັບ ກາບໄຫວ້ໃຫ້ອາສະນະ ຄືເພິ່ນເວົ້ານັ້ນ ຍ່ອມລຸກຮັບສະມະນະ ຫຼືພາມ ຫຼືວານິພົກ ແມ່ນບໍ່? ອື່ນໆ ຍ່ອມຄອຍເອົາໃຈໃສ່ໃນຈັນຍາອັນຮຽບຮ້ອຍ ບໍ່ຫ້າມຄົນທີ່ກຳລັງຈະໃຫ້ສິ່ງຂອງເຄື່ອງໃຊ້ແກ່ຄົນທີ່ກຳລັງຂໍ. ມະຫາບໍພິດ ຜູ້ເປັນໃຫຍ່ກວ່າປວງຊົນ ຄົນເຊັ່ນນັ້ນເມື່ອຕາຍແລ້ວຍ່ອມເຂົ້າເຖິງໄຕຣທິບສະຖານ ກໍຄືໄດ້ໄປເກີດໃນສຸຄະຕິໂລກສະຫວັນ. ບຸກຄົນປະເພດນີ້ຊື່ວ່າຜູ້ສະຫວ່າງມາ ແລະ ສະຫວ່າງໄປ. ຈົບປຸກຄະລະສູດທີໜຶ່ງ ເຫັນບໍ່? ເອົາ ເລືອກເອົາ ຊິເອົາຕົວໃດແຫຼະ ພໍ່ອອກແມ່ອອກບາດນີ້ ຫື? ມືດມາ ມືດໄປ ເປັນຕາເອົາບໍ່? ບໍ່ໄດ້ເລື່ອງເນາະ ເທິງທຸກເທິງຍາກ ເທິງເຮັດບາບເຮັດກຳ. ສອງມາ ມືດມາ ສະຫວ່າງໄປ. ຕົວນີ້ເອົາເນາະ. ເຖິງເຮົາທຸກເຮົາຍາກ ເຮົາກໍບໍ່ປະສິນປະທຳ ບໍ່ປະບຸນ ທຳ ຕັ້ງໃຈສ້າງຄຸນງາມຄວາມດີ ຊິຈະເລີນໄປໜ້າ. ສາມ ສະຫວ່າງມາແລ້ວມືດໄປ. ອັນນີ້ເປັນຕາເອົາບໍ່? ຮັ່ງມີເປັນດີ ແຕ່ທຳແຕ່ບາບແຕ່ກຳ ມົວເມົາລຸ່ມຫຼົງ. ອັນນີ້ກໍໃຊ້ບໍ່ໄດ້ ບໍ່ເອົາ ດີຕົ້ນເສື່ອມປາຍ. ຕໍ່ມາ ຜູ້ທີສີ່ ສະຫວ່າງມາ ແລະ ສະຫວ່າງໄປ. ອັນນີ້ສຸດຍອດເລີຍ. ດີພຽບພ້ອມທຸກຢ່າງ ໄດ້ທັງຊັບສົມບັດ ໄດ້ທັງຄຸນນະທຳ ສິນທຳ ຈະລິຍະທຳອັນງົດງາມ. ນີ້ ດີທັງພາຍໃນ ດີທັງພາຍນອກ. ນີ້ ອັນນີ້ເອີ້ນວ່າ ບຸກຄົນຜູ້ສະຫວ່າງມາ ແລະ ສະຫວ່າງໄປ ໄດ໋. ນີ້ ເຮົາເບິ່ງເອົາ ຕົວຈິງມັນເປັນຢູ່ຈັ່ງຊີ້ ແລ້ວເຮົາກໍເລືອກເອົາໃນສ່ວນທີ່ມັນດີ ພັດທະນາຕົນເອງໃຫ້ມັນດີຂຶ້ນໄດ້ ໄດ໋. ກຳນີ້ພັດທະນາໄດ້ ປ່ຽນແປງໄດ້. ເຮົາເອງເປັນຜູ້ລິຂິດຊີວິດເຮົາເອງ ບໍ່ຕ້ອງໃຫ້ພະພົມ ອິນພົມຍົມຍັກມາລິຂິດ. ເພິ່ນເວົ້າກໍວ່າພົມລິຂິດ ບໍ່ຕ້ອງເວົ້າ ໃຫ້ວ່າເປັນກຳມະລິຂິດ. ເຮົາເປັນຜູ້ທຳກຳ ດີຊົ່ວຢູ່ທີ່ຕົວທຳ ສູງຕ່ຳຢູ່ທີ່ທຳຕົວ. ເຮົາເປັນຜູ້ທຳເອງ ເຮົາກໍໄດ້ຮັບຜົນເອງ. ນີ້ ນັ້ນໃດ໋ ເຮັດໃຫ້ດີຂຶ້ນໄດ້ ເຮັດຈະເລີນຂຶ້ນໄດ້. ຄົນເຮົາບໍ່ແມ່ນເປັນແນວໃດກໍເປັນແນວນັ້ນໄປຕະຫຼອດ ບໍ່ແມ່ນ. ແຕ່ວ່າການໄດ້ເກີດເປັນມະນຸດນີ້ ມັນປະເສີດສຸດແລ້ວ. ໄດ້ມາພົບພະພຸດທະສາສະໜາ ຍັງມີວັດວາອາຮາມ ມີພະສົງອົງຄະເຈົ້າ ບ່ອນເຮົາທຳບຸນທຳທານ ມາເທດ ມາສອນ ມາໂຜດ ມາຜາຍເຮົາ ບຸນຫຼາຍແລ້ວ. ນັ້ນ ມະນຸດນີ້ຢູ່ແດນກາງໆເດີ. ຄັນຫຼຸດຈາກມະນຸດໄປນີ້ເສັດແລ້ວໄດ໋ບາດນີ້. ຕ່ຳກວ່າມະນຸດແມ່ນຫຍັງ? ສັດເດຍລະສານ ຜີເຜດ ອະສຸລະກາຍ ສັດນະລົກ. ນີ້ຕ່ຳກວ່າມະນຸດເດີ. ແມ່ອອກຊິຖາມ ພະຍານາກນະ ເປັນສັດເດຍລະສານ ຫຼືເປັນເທວະດາ? ຮະ? ພະຍານາກນະ ຮູ້ບໍ່? ເປັນເທວະດາ ຫຼືເປັນສັດ? ສະແດງແມ່ອອກຊຸມນີ້ເຂົ້າໃຈ ໄດ້ຍິນໄດ້ຟັງ.